ສະບາຍດີ, ຕອນນີ້ຈະແນະນຳວິທີການຝາກເງິນເນາະ. ກ່ອນອື່ນໃຫ້ເຮົາກົດຝາກເນາະ, ກົດຝາກແລ້ວຈາກນັ້ນໃຫ້ເຮົາພິມຈຳນວນເງິນເນາະທີ່ຝາກ. ສົມມຸດວ່າທີ່ຝາກເຮົານີ້ເປັນເງິນຢູ່ທີ່ 50 ຫຼຽນເນາະ. ຈາກນັ້ນໃຫ້ເຮົາດຳເນີນການຕໍ່, ກົດດຳເນີນການຕໍ່ແລ້ວຈາກນັ້ນ ເຮົາຈະເຂົ້າມາໜ້າເລືອກການໂອນເງິນເນາະ, ໃຫ້ເຮົາກົດໂອນທະນາຄານຕ່າງປະເທດເນາະ. ມັນຈະຂຶ້ນວ່າລາວເນາະ, ໃຫ້ເຮົາກົດເລືອກລາວເດີ. ກົດເລືອກລາວ, ກົດເລືອກລາວ ເປັນຕິກນ້ອຍໆຕົວນີ້ເນາະ, ມັນຈະມີລາວກັບໄທເນາະ, ໃຫ້ເຮົາກົດເລືອກລາວ. ຈາກນັ້ນດຳເນີນການຕໍ່. ຈາກນັ້ນໃຫ້ເຮົາສະແກນເນາະ, ໃຫ້ເຮົາພິມຊື່ເຮົາກ່ອນເນາະ, ຊື່ ເລືອກທະນາຄານກ່ອນເນາະ, ທະນາຄານຂອງ ໂອເຄ, ຈາກນັ້ນໃຫ້ເຮົາເລືອກຊື່ເນາະ, ຊື່ທະນາຄານການຄ້າຕ່າງປະເທດລາວເນາະ, ຊື່ຕົວນີ້ເດີ. ໃຫ້ເລືອກຕົວ B ເນາະ, ມັນຈະອອກ B ແລ້ວຕົວນີ້ເດີ, ການຄ້າເດີ, ການຄ້າຕ່າງປະເທດລາວ. ຈາກນັ້ນໃຫ້ເຮົາກອກເລກບັນຊີເຮົາໃສ່ເນາະ, ເລກບັນຊີທະນາຄານການຄ້າຂອງເຮົາໃສ່. ຈາກນັ້ນຊຳລະເງິນ, ກົດຊຳລະເງິນ. ກົດຊຳລະເງິນ. ຈາກນັ້ນຈະເຂົ້າມາໜ້າສະແກນເນາະ, ໃຫ້ເຮົາສະແກນຕາມຈຳນວນເງິນທີ່ອອກມານີ້ເນາະ, ແລ້ວໃຫ້ເຮົາໝາຍຈຸດຊະນິຍົມໃສ່ເດີ 61 ນີ້ເດີ. ໃຫ້ເຮົາສະແກນກ່ອນເນາະ. ສະບາຍດີ, ຕອນນີ້ຈະມາສອນວິທີການຖອນເງິນເນາະ. ຂັ້ນຕອນແລກເນາະ ໃຫ້ກົດຖອນເນາະ, ຈາກນັ້ນເລືອກ account ທີ່ມີເງິນເນາະ, ເຮົາຈະຖອນຢູ່ທີ່ 50 ຫຼຽນເນາະ. ໂອເຄ, ດຳເນີນການຕໍ່ໄປ. ໂອເຄ, ຈາກນັ້ນໃຫ້ເຮົາເຂົ້າມາເລືອກຢູ່ທີ່ໂອນເງິນທະນາຄານທ້ອງຖິ່ນ. ມັນຈະຂຶ້ນລາວເກີດຂຶ້ນ, ໃຫ້ເຮົາຄລິກບາດໜຶ່ງ. ຈະຂຶ້ນເປັນລາວເນາະ. ຈາກນັ້ນໃຫ້ເຮົາເລືອກທະນາຄານເນາະ, ເພີ່ມທະນາຄານໃສ່. ເພີ່ມທະນາຄານນີ້ໃສ່ BCL One ເນາະ, ສົມມຸດຂອງເຮົາເປັນ BCL One ລາວຫວຽດແບັງ. ໂອເຄ, ເຮົາເລືອກຊື່ທະນາຄານການຄ້າຮຽບຮ້ອຍແລ້ວເນາະ, ໃຫ້ເລືອກຊື່ທະນາຄານການຄ້າເນາະ. ຈາກນັ້ນເຮົາກອກເລກບັນຊີໃສ່ເນາະ, ກອກເລກບັນຊີໃສ່, ກອກເລກບັນຊີໃສ່ເນາະ. ຕົວໝາຍເຫດສຳຄັນນີ້ເຮົາສາມາດຂຽນຊື່ທະນາຄານໃສ່ອີກກໍໄດ້ເນາະ, ຫຼືວ່າເຮົາເອົາຊື່ທະນາຄານໃໝ່ມາໃສ່ອີກກໍໄດ້ເນາະ, ຊື່ທະນາຄານມາໃສ່. ໂອເຄ, ຈາກນັ້ນຮຽບຮ້ອຍແລ້ວກໍດຳເນີນການກົດການຖອນເງິນໄດ້ເລີຍເນາະ. ພຽງເທົ່ານີ້ກໍສາມາດຖອນສິ້ນສຸດໄດ້ແລ້ວເນາະ ໃນການຖອນເງິນຜ່ານທະນາຄານເນາະ. ຈາກນັ້ນນັບເວລາຖອຍຫຼັງເນາະ, ຈາກນັ້ນຊິເຂົ້າ